ຈະລາຈອນ. ສາມສ່ຽວເປັດນ້ອຍ, ໄກ່ນ້ອຍ ແລະ ໝູນ້ອຍ ກຳລັງຈະໄປເບິ່ງການແຂ່ງຂັນເຕະບານ. ການແຂ່ງຂັນຈະເລີ່ມຂຶ້ນໃນເວລາ 10 ໂມງເຊົ້າ. ພໍຮອດເວລາ 9 ໂມງ 30 ນາທີ, ແມ່ໄກ່ກໍໄດ້ຕິດຈັກລົດ. ສາມສ່ຽວຟ້າວຂຶ້ນລົດໄປນຳແມ່. ແມ່ໄກ່ເວົ້າວ່າ, ພວກລູກໃສ່ສາຍຮັດນິລະໄພເດີ້. ແລ້ວແມ່ໄກ່ກໍຂັບລົດອອກໄປ. ຫຼັງຈາກໄປໄດ້ໄລຍະໜຶ່ງ, ແມ່ໄກ່ກໍຈອດລົດ. ໄກ່ນ້ອຍຈຶ່ງຖາມວ່າ, ແມ່, ແມ່, ແມ່ຈອດລົດເຮັດຫຍັງ? ພວກເຮົາຈະໄປຊ້າໃດ໋. ແມ່ໄກ່ຕອບວ່າ, ໂອ້, ໄຟແດງ, ພວກເຮົາຕ້ອງຈອດ ແລະ ຕ້ອງໄດ້ລໍຖ້າຈົນຮອດໄຟຂຽວຈຶ່ງໄປໄດ້. ໄກ່ນ້ອຍຖາມຕື່ມ, ເປັນຫຍັງພວກເຮົາຈຶ່ງຕ້ອງປະຕິບັດຕາມ? ແມ່ໄກ່ຕອບວ່າ, ເພື່ອໃຫ້ປອດໄພ. ພໍຮອດໄຟຂຽວ, ແມ່ໄກ່ກໍຂັບລົດໄປຕໍ່. ເປັດນ້ອຍຖາມຂຶ້ນ, ແມ່ໄກ່, ເປັນຫຍັງແມ່ຈຶ່ງຈອດລົດອີກແລ້ວ? ໂອ້, ນັ້ນແມ່ນທາງມ້າລາຍ, ມີປ້າຍບອກໄວ້ທາງເບື້ອງຂວາມືນັ້ນເດ້. ພວກເຮົາຕ້ອງຈອດໃຫ້ຄົນຍ່າງຂ້າມທາງໄປກ່ອນແລ້ວ ພວກເຮົາຈຶ່ງໄປໄດ້. ຫຼັງຈາກຄົນຍ່າງຂ້າມທາງໄປແລ້ວ, ແມ່ໄກ່ກໍຂັບລົດໄປຕໍ່. ແມ່ໄກ່, ເປັນຫຍັງຈຶ່ງຈອດອີກແລ້ວ? ເຮົາຈະໄປບໍ່ທັນໃດ໋, ໝູນ້ອຍຖາມ. ໂອ້, ທາງໜ້າເຮົານັ້ນແມ່ນວົງວຽນ, ພວກເຮົາຕ້ອງຖ້າໃຫ້ລົດຢູ່ເບື້ອງຂວາໄປກ່ອນ. ເມື່ອລົດຢູ່ເບື້ອງຂວາຜ່ານໄປ, ແມ່ໄກ່ກໍຂັບລົດໄປຕໍ່. ໄກ່ນ້ອຍເວົ້າ, ແມ່, ແມ່, ໄວໆແດ່, ຈອດລົດໄວ້ຢູ່ແຖວນີ້ເຖາະ. ແມ່ໄກ່ຕອບ, ບໍ່ໄດ້ໃດ໋, ລູກເຫັນປ້າຍຫ້າມຈອດບໍ່? ໄກ່ນ້ອຍຖາມ, ເຮົາຈອດຢູ່ນີ້ໄດ້ບໍ່? ຕອນນີ້ເຮົາຊ້າແລ້ວໃດ໋. ເຮົາຮອດບ່ອນຈອດລົດແລ້ວ. ນັ້ນເດ້, ປ້າຍບອກບ່ອນຈອດລົດ. ສາມສ່ຽວດີໃຈຫຼາຍທີ່ພວກເຂົາມາທັນເວລາພໍດີ. ພວກເຂົາຢືນລຽນແຖວເພື່ອສະແດງປີ້ກ່ອນເຂົ້າສະໜາມກິລາ. ໄວແດ່, ໄວແດ່, ຈະຮອດເວລາເລີ່ມຕົ້ນແຂ່ງຂັນແລ້ວ. ໝູນ້ອຍເວົ້າ, ເຢ້! ພວກເຮົາມາທັນເວລາພໍດີ. ທຸກຄົນໄດ້ເບິ່ງການແຂ່ງຂັນເຕະບານຢ່າງມ່ວນຊື່ນ.